ກຸ່ມບໍລິສັດພອນສັກ ລົງທຶນ 4 ຕື້ໂດລາ ສ້າງໂຮງງານໄຟຟ້າພະລັງງານຄວາມຮ້ອນຖ່ານຫີນຂະໜາດໃຫຍ່ ຢູ່ທີ່ແຂວງເຊກອງ ສົ່ງອອກໄປຍັງປະເທດກຳປູເຈຍ. ໃນວັນທີ 2 ເມສາ 2025 ໄດ້ຈັດພິທີວາງສິລາລຶກຢ່າງເປັນທາງການ ສຳລັບໂຄງການໄຟຟ້າພະລັງງານຄວາມຮ້ອນຖ່ານຫີນທີ່ເມືອງກະລຶມ ແຂວງເຊກອງ ພາກໃຕ້ຂອງລາວ ທີ່ໄດ້ຮັບການພັດທະນາໂດຍກຸ່ມບໍລິສັດພອນສັກຈຳກັດ, ເຊິ່ງເຂົ້າຮ່ວມໃນພິທີໂດຍມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານເຈົ້າແຂວງເຊກອງ, ມີຄະນະຜູ້ແທນລັດຖະບານ ພ້ອມດ້ວຍແຂກສຳຄັນຈາກທາງພາກລັດ ແລະ ເອກະຊົນເຂົ້າຮ່ວມ. ໂອກາດນີ້ ທ່ານ ພອນສັກ ວິໄລສັກ ປະທານກຸ່ມບໍລິສັດພອນສັກຈຳກັດ ໄດ້ກ່າວວ່າ ໂຄງການນີ້ມີກຳລັງຜະລິດ 1,800 ເມກາວັດ, ມູນຄ່າກໍ່ສ້າງປະມານ 4 ຕື້ໂດລາສະຫະລັດ, ເປັນໜຶ່ງໃນໂຄງການພັດທະນາອຸດສາຫະກຳພະລັງງານທີ່ສຳຄັນຂອງປະເທດ, ໂດຍຈະເລີ່ມກໍ່ສ້າງໃນເດືອນເມສາ 2025. ພາຍຫຼັງສຳເລັດໂຄງການ, ກະແສໄຟຟ້າທີ່ຜະລິດໄດ້ຈະເປັນການເຊື່ອມໂຍງໂຄງລ່າງພະລັງງານກັບລາຊະອານາຈັກກຳປູເຈຍ ພາຍໃຕ້ສັນຍາຊື້ຂາຍໄຟຟ້າກັບລັດວິສາຫະກິດໄຟຟ້າກຳປູເຈຍ. ການກໍ່ສ້າງແບ່ງອອກເປັນສາມໄລຍະ, ໂດຍທ່ານກ່າວວ່າ ໂຮງງານໄຟຟ້າຫຼັງທຳອິດຈະເລີ່ມຜະລິດກະແສໄຟຟ້າໃນເດືອນມັງກອນ 2028 ແລະ ຄາດວ່າຈະດຳເນີນການຜະລິດເຕັມຮູບແບບໄດ້ໃນເດືອນມັງກອນ 2030. ໂຄງການຈະຄຸ້ມຄອງໂດຍບໍລິສັດໃນເຄືອຂອງກຸ່ມພອນສັກ, ເຊິ່ງມີບໍລິສັດພະລັງງານໄຟຟ້າຄວາມຮ້ອນເຊກອງຈຳກັດ ແລະ ບໍລິສັດພະລັງງານໄຟຟ້າເຊກອງຈຳກັດ. ນອກຈາກການກໍ່ສ້າງໂຮງໄຟຟ້າແລ້ວ, ໂຄງການຍັງລວມເຖິງການກໍ່ສ້າງສາຍສົ່ງກະແສໄຟຟ້າ 500 ກິໂລໂວນ, ຄວາມຍາວ 253 ກິໂລແມັດ, ເຊື່ອມຕໍ່ຈາກໂຮງໄຟຟ້າຫາຊາຍແດນລາວ-ກຳປູເຈຍ, ເປັນການເສີມຂະຫຍາຍການເຊື່ອມໂຍງພະລັງງານໃນລະດັບພາກພື້ນ, ໂດຍໂຄງການຈະນຳໃຊ້ເຕັກໂນໂລຊີການເຜົາໄໝ້ຂັ້ນສູງທີ່ສອດຄ່ອງກັບມາດຕະຖານສາກົນ ເພື່ອຮັບປະກັນຄວາມໜ້າເຊື່ອຖື, ຄວາມປອດໄພ ແລະ ຄວາມຮັບຜິດຊອບຕໍ່ສິ່ງແວດລ້ອມ. ໂອກາດດຽວກັນ, ທ່ານ ແວນ ຫວງດາວ ປະທານຄະນະອຳນວຍການ PSG Corporation Public Company Ltd ກ່າວວ່າ ໂຄງການນີ້ຍັງເປັນການຮ່ວມມືກັນລະຫວ່າງ China Western Power Corporation ຜູ້ສະໜອງກົນຈັກ ແລະ ອຸປະກອນໄຟຟ້າ ຮ່ວມກັບບໍລິສັດ PSG Corporation Public Company Ltd ບໍລິສັດຝ່າຍລາວທີ່ຮັບຜິດຊອບວຽກກໍ່ສ້າງ ແລະ ລະບົບເສີມ, ການປະສົມປະສານເຕັກໂນໂລຊີລະດັບສາກົນກັບຄວາມສາມາດຂອງຄົນລາວ, ສະທ້ອນໃຫ້ເຫັນເຖິງຄວາມພະຍາຍາມຮ່ວມກັນເພື່ອການພັດທະນາແບບຍືນຍົງ. ນອກນີ້ຍັງມີບໍລິສັດ Petro Vietnam Power Corporation ຈະໃຫ້ການຝຶກອົບຮົມພະນັກງານທ້ອງຖິ່ນໃນການດຳເນີນງານ ແລະ ບຳລຸງຮັກສາໂຮງງານ. ຮັບປະກັນວ່າຜົນປະໂຫຍດໄລຍະຍາວຈະຢູ່ເປັນຮາກຖານໃນຊຸມຊົນ, ໂດຍການສະໜັບສະໜູນທາງການເງິນຈາກທະນາຄານ MB ຂອງຫວຽດນາມ ແລະ ຢືນຢັນວ່າບໍລິສັດຈະພັດທະນາໂຄງການໃຫ້ມີປະສິດທິພາບລະດັບສາກົນ, ເຄົາລົບສິ່ງແວດລ້ອມ, ຍົກລະດັບຄຸນນະພາບຊີວິດຂອງປະຊາຊົນ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດແບບຍືນຍົງ.